ຫວັດດີຄັບ ສຳບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເດີ ແລະກະຜູ້ໃຫຍ່ໃຈດີສູ່ທຸກຄົນເດີຄັບເດີ. ມື້ນີ້ກຳລັງຊິອອກເມືອນາພີ່ນ້ອງເອີຍ ພາລູກອອກເມືອນາແຕ່ເຊົ້າແຕ່ຊຽວ ສອນໃຫ້ເພິ່ນຕື່ນແຕ່ດົກລຸກແຕ່ເຊົ້າພີ່ນ້ອງເອີຍ ໃຫ້ສອນໃຫ້ເພິ່ນເຮັດວຽກເຮັດງານຊ່ອຍພໍ່ຊ່ອຍແມ່ຕັ້ງແຕ່ນ້ອຍ. ສະບາຍດີແດ່ລະ ສະຫວັດດີຈ້ານຳ. ອີຫຼ້າຊື່ຫຍັງ? ຊື່ປຸ້ມປຸ້ຍພີ່ນ້ອງເອີຍ. ໄປ ພໍ່ພາເມືອນາ ໄປພີ່ນ້ອງເອີຍ ຍ່າງເມືອນາ ກໍບໍ່ໄກດອກພີ່ນ້ອງ ປະມານເກືອບຫຼັກໜຶ່ງ ກິໂລໜຶ່ງນີ້ແຫຼະເນາະ. ໄປພີ່ນ້ອງ ໄປ ໄປນຳກັນ ໄປ. ໂອ້ ສາວກຳລັງຊິໃຫຍ່ 7-8 ປີພີ່ນ້ອງເອີຍ ກຳລັງສອນໃຫ້ເພິ່ນເຮັດວຽກເຮັດງານ. ພຸ້ນແຫຼະ ທາງຍ່າງກະນີ້ແຫຼະພີ່ນ້ອງ ທາງບ່າວກ້ອງຍ່າງຄູ່ມື້ນັ້ນແຫຼະ ໄປພຸ້ນແຫຼະ ເພື່ອຊິອອກຮອດນາ. ໄປກັບລູກສາວ ຕື່ນແຕ່ເດິກ ພໍປຸກນີ້ ພໍປຸກນີ້ໄດ້ຍິນສຽງແລ້ວກໍໄປໂລດແຫຼະພີ່ນ້ອງ ລຸກປຶ້ງປັງ ລ້າງໜ້າ ແປງຟັນ ເພື່ອຊິຮອດນາກໍເມື່ອຍໜຶ່ງຫັ້ນແຫຼະພີ່ນ້ອງເອີຍ ແຕ່ລະມື້ກໍໄດ້ ເພາະວ່າອອກເມືອກະເມືອຫາບກ້າຫາບມຸງນີ້ພີ່ນ້ອງເອີຍ. ມີຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ພີ່ອອງ ພີ່ອອງເນາະພີ່ນ້ອງເນາະ ລາວບອກບ່າວກ້ອງເນາະ ເມື່ອຄືນວານນີ້ເນາະພີ່ນ້ອງເນາະ ເພິ່ນວ່າ ຖ້າບ່າວກ້ອງ ເພິ່ນວ່າ ລູກເປີດເທີມບອກພີ່ເດີ ເພິ່ນວ່າ. ໂອ້ ບ່າວກ້ອງເກງໃຈຫຼາຍເນາະ ເພາະວ່າພີ່ອອງລາວກໍຊ່ອຍບ່າວກ້ອງມາ ລາວໂອນເງິນມາໃຫ້ບ່າວກ້ອງເນາະ ຊື້ແນວຢູ່ແນວກິນ. ມື້ນີ້ກໍໄດ້ຊື້ປາໃຫ້ເມຍໄປເອົາປາມາເຮັດລາບກິນພີ່ນ້ອງເອີຍ. ແຕ່ບໍ່ທັນໄປເອົາເງິນດອກພີ່ນ້ອງ ມີແຕ່ເຊັນໂມໄວ້ກ່ອນເນາະ ຕິດໂມໄວ້ກ່ອນພີ່ນ້ອງ ໂມບ່າວກ້ອງຂາຍຂອງ ແລ້ວກໍຊື້ຂະໜົມຂະໜົມໃຫ້ລູກສາວນັ້ນແຫຼະພີ່ນ້ອງເອີຍ. ແລ້ວກໍເພິ່ນບອກວ່າ ຖ້າຊຸດນັກຮຽນ ດຽວພີ່ຈະຊື້ໃຫ້ເອງຫັ້ນນະພີ່ນ້ອງ ເພິ່ນວ່າ. ໂອ້ຍ ບ່າວກ້ອງກໍເວົ້າໄທຍັງບໍ່ທັນຄ່ອງຢູ່ ມາຢູ່ລາວດົນໂພດ ເພາະວ່າໄປຢູ່ໄທກໍບໍ່ຄ່ອຍໄດ້ເວົ້າໄທປານໃດພີ່ນ້ອງ ສ່ວນມາກເວົ້າແຕ່ພາສາລາວ ພາສາອີສານ ສ່ວນມາກນະພີ່ນ້ອງເອີຍ. ເພິ່ນບອກວ່າ ລູກເປີດເທີມມື້ໃດ ບອກພີ່ເດີ. ໂອ້ຍ ບ່າວກ້ອງເກງໃຈເລີຍຄຳນີ້ ເພາະວ່າທີ່ລາວຊ່ອຍບ່າວກ້ອງມາ ແລ້ວກໍອີກຜູ້ໃຫຍ່ຫຼາຍໆຄົນເນາະ ເພິ່ນກໍວ່າບ່າວກ້ອງເປັນຄົນແລກເລີຍທີ່ພີ່ເປັນຄົນໂອນເງິນໃຫ້ ເພິ່ນວ່າ ບໍ່ເຄີຍໂອນເງິນໃຫ້ໃຜຈັກເທື່ອ ເພິ່ນວ່າເນາະ. ບ່າວກ້ອງກໍຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີ ແລ້ວກໍຫຼາຍໆຄົນທີ່ສະໜັບສະໜູນ ໂອນເງິນມາໃຫ້ບ່າວກ້ອງເນາະ ພີ່ນ້ອງເນາະ. ບ່າວກ້ອງກໍຄືເດີນໜ້າໄດ້ຫຼາຍກ້າວເຕີບແລ້ວກັບຊີວິດ ພໍໄດ້ໃຫ້ລູກໃຫ້ຄອບຄົວໄດ້ກິນ ບ່າວກ້ອງກໍໄດ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບັນຍາກາດກະຕອນເຊົ້າເນາະ 5 ໂມງກວ່າ ເກືອບຊິຮອດ 6 ໂມງພີ່ນ້ອງ ຕີ 5 ຕີ 5 ເທົ່າໃດນີ້ ຕີ 5 58 59 ແລ້ວພີ່ນ້ອງເອີຍ. ພໍດີຮອດນາ ມາຫາບກ້າຫາບມຸງພີ່ນ້ອງເອີຍ ຕັດຫາງກອກຫາງກ້າມື້ນີ້ ຊິສອນໃຫ້ລູກດຳນາອີກ ເພາະວ່າມື້ນະສອນເພິ່ນດຳນາແຫຼະ ກໍຍັງບໍ່ທັນໄດ້ເກັ່ງ ກຳລັງໃຫ້ເພິ່ນບອກວິທີເພິ່ນພີ່ນ້ອງເອີຍ. ວິທີສອນເອົາພີ່ນ້ອງເອີຍ ຍາມໃຫຍ່ຍາມຫຍັງມາສະບາຍລູກເນາະ ຍັງບໍ່ໄດ້ບອກສອນໃຫຍ່ມາກໍໄດ້ ໃຫ້ເພິ່ນຈັກເຮັດຈັກຫາວ່າ ພໍ່ແມ່ນີ້ລຳບາກສ່ຳໃດ ໃຫ້ເພິ່ນຮູ້ໃນຈຸດນີ້ເນາະພີ່ນ້ອງເນາະ. ໃຫ້ເພິ່ນຕັ້ງໃຈຮ່ຳຮຽນ ຮ່ຳຮຽນ ບ່າວກ້ອງກໍຊິໃຫ້ຈົບແຕ່ ມ.4 ແຫຼະພີ່ນ້ອງເອີຍ ເພາະວ່າຈົບສູງຫຼາຍກໍບໍ່ມີເງິນສົ່ງພີ່ນ້ອງເອີຍ. ຮຽນໄປກໍບໍ່ຄ່ອຍໄດ້ເປັນເຈົ້າເປັນນາຍດອກ ເຮົາບໍ່ມີເສັ້ນມີສາຍພີ່ນ້ອງເອີຍ ຄັນຢູ່ບ້ານ ແລ້ວກໍບໍ່ມີຕົ້ນທຶນຊິໄປສົ່ງເພິ່ນຮຽນເນາະພີ່ນ້ອງ. ແຕ່ວ່າເພາະວ່າບ່າວກ້ອງກໍວາງຮາກຖານຊີວິດໄວ້ວ່າໃຫ້ລູກນີ້ມີສອງອາຊີບ ເປັນຊາວໄຮ່ຊາວສວນ ແລ້ວກໍອາຊີບແມ່ຄ້າພີ່ນ້ອງເອີຍ ແມ່ຄ້າແມ່ຂາຍ ໃຫ້ເພິ່ນເຮັດແນວນີ້ ມັນຈັ່ງຊິໄດ້ເງິນໄດ້ຄຳ ໄດ້ຈັບເງິນຈັບຄຳ ມັນຈັ່ງມີຄວາມກະຕືລືລົ້ນພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກໍຍັງ ຄວາມຝັນນະ ກໍຍັງເຮັດບໍ່ທັນໄດ້ດອກພີ່ນ້ອງ ມີແຕ່ຖູໆໄຖໆໄປ ໃຊ້ຊີວິດຢູ່ບ້ານໄປສາກ່ອນ. ຖ້າວ່າໄປເຮັດໄປສ້າງ ໄປຫາເງິນຢູ່ໄທແລ້ວ ກໍຊິເກັບກຳເອົາພີ່ນ້ອງເອີຍ ສ້າງອະນາຄົດໃຫ້ລູກນີ້ແຫຼະ ຊິວາງຮາກຖານໃຫ້ເພິ່ນ ຢ່າໃຫ້ມາລຳບາກຄືພໍ່ຄືແມ່ຫັ້ນນະ. ເພາະວ່າມັນເມື່ອຍ ມັນທຸກນະພີ່ນ້ອງ. ບາງທີເຮົາຊິໃຊ້ແບບດຳລົງຊີວິດແບບບ້ານເຮົາ ແບບຄືແຕ່ກ່ອນນະບໍ່ໄດ້ພີ່ນ້ອງເອີຍ. ຕ່ກ່ອນພໍ່ແມ່ເຮົາພາຫາຢູ່ຫາກິນແບບຕາມຫ້ວຍຕາມຮ່ອງ ເຮັດນາແລ້ວກໍພາກັນເຂົ້າປ່າເຂົ້າດົງ ຫາສັດປ່າປະທັງຊີວິດ. ສ່ຳນັ້ນບໍ່ໄດ້ພີ່ນ້ອງເອີຍ ຄືຊຸມື້ນີ້ນະ ເພາະວ່າຊຸມື້ນີ້ຕ້ອງໃຊ້ເງິນເນາະ ຂັບເຄື່ອນທຸກຢ່າງທຸກແນວ ເຮັດສ້າງອັນເຮືອນຊານ ກໍຕ້ອງໃຊ້ເງິນພີ່ນ້ອງ. ແຕ່ກ່ອນນະ ເຂົາເຈົ້າມີແຕ່ຫາເຫື່ອຫາແຮງກັນ ສົມມຸດຊິເຮັດເຮືອນເຮັດຊານ ກໍຄືໄມ້ມັນຫຼາຍເນາະ ໄມ້ຕອກຕ່າງໆນານານີ້ ບໍ່ຄ່ອຍໄດ້ຊື້ ມີແຕ່ຫາເຫື່ອຫາແຮງກັນ ເລື່ອຍກໍເລື່ອຍມື ເພິ່ນວ່າ. ແຕ່ກີ້ເດ້ພີ່ນ້ອງເອີຍ ແຕ່ຊຸມື້ນີ້ບໍ່ໄດ້ແລ້ວ ຂຶ້ນໂຄງຫຼັງຄານີ້ກໍລາຄາແສນປາຍບາດແລ້ວພີ່ນ້ອງເອີຍ. ຕັ້ງຊອກຕັ້ງເສົານີ້ ເງິນບໍ່ຮອດ 50,000 ນີ້ຕັ້ງບໍ່ໄດ້ເພິ່ນວ່າ. ຄືຊຸມື້ນີ້ພີ່ນ້ອງເອີຍ ຄືບ່າວກ້ອງຄິດນີ້ ຈັກຊິໄດ້ບໍ່ໄດ້ ກໍຄ່ອຍໆເຮັດໄປ. ບໍ່ໄດ້ຢ່າງໜຶ່ງກໍ ຄັນບໍ່ໄດ້ຍຸກໄດ້ຍໍ ກໍຂໍໃຫ້ຊື້ໄວ້ ໄປຫາເງິນອັນໄດ້ ແລ້ວຈັ່ງໃຫ້ພໍ່ເຖົ້າຍົກໃຫ້ ໃຫ້ເພິ່ນຕຽມຍົກໃຫ້ ພໍໄດ້ຕໍ່ເຕີມເອົາ. ພຸ້ນແຫຼະ ອົດເອົາໃຫ້ໄດ້ຈັກ ໃຫ້ມັນມີເງິນຈັກກ້ອນໜຶ່ງ ຈັ່ງຊິກັບມາບັດນີ້ພີ່ນ້ອງ. ຊິໄປຫາວຽກງານທີ່ດີໆເນາະ ງານກໍຄົງຊິຫານຳພໍ່ແມ່ພີ່ນ້ອງນີ້ແຫຼະ ແນະນຳໃຫ້ ຜູ້ໃຫຍ່ໃຈດີນີ້ແຫຼະແນະນຳໃຫ້ ເພາະວ່າບ່າວກ້ອງກໍບໍ່ຮູ້ ເພາະວ່າອອກມາຈາກງານເກົ່ານະກໍຫຼາຍເດືອນແລ້ວ ຫຼາຍປີແລ້ວເນາະພີ່ນ້ອງເນາະ. ຕອນນີ້ກໍເປັນປີກວ່າແລ້ວ ອອກມານີ້ກໍໄດ້ ເພິ່ນກໍລືມແລ້ວບໍ່ຈັກເນາະ ບ່າວກ້ອງກໍບໍ່ໄດ້ຖາມຂ່າວຖາມຄາວ ມີແຕ່ຜູ້ຊ່ວງກ່ອນນະເພິ່ນໂທຫາບ່າວກ້ອງ ບ່າວກ້ອງກໍບໍ່ໄດ້ໂຕ້ຕອບກັບເພິ່ນເນາະ ເພາະວ່າມີແຕ່ເພິ່ນຢາກໃຫ້ຫາຄົນງານໃຫ້ຕອນນັ້ນເນາະ. ບ່າວກ້ອງກໍບໍ່ໄດ້ອັນອີ່ຫຍັງປານໃດຕອນນັ້ນພີ່ນ້ອງເອີຍ ບໍ່ໄດ້ໂທຖາມເພິ່ນເລີຍ ບໍ່ໄດ້ ເພາະວ່າຢ້ານເພິ່ນເດືອດຮ້ອນນຳ ສົມມຸດໄປຂໍຄວາມຊ່ວຍເຫຼືອນຳເພິ່ນກໍໄດ້ ເພາະວ່າເພິ່ນໃຈດີນະ ເຈ້ກັບເຮຍ ເພິ່ນເປັນກັນເອງ ເພິ່ນຮັກເພິ່ນແພງສ່ຳລູກເພິ່ນວ່າ ແຕ່ເພິ່ນເວົ້າຫັ້ນນະພີ່ນ້ອງ. ບ່າວກ້ອງກໍດີໃຈແລ້ວສ່ຳນັ້ນເນາະ ທີ່ເພິ່ນເອີ່ຍປາກບອກຫຼາຍໆຢ່າງນະພີ່ນ້ອງເນາະ. ບ່າວກ້ອງກໍເຮັດໄປເລື້ອຍໆ ພີ່ນ້ອງເອີຍ ໃຫ້ມັນວິດຍາມໜ້ານີ້ພີ່ນ້ອງ ຄັນວິດຍາມໜ້ານີ້ກໍຊິມີອັນແນວເຮັດຢູ່ດອກ ແນວເຮັດອອກໄປສວນເຈົ້າຂອງຄືເກົ່ານີ້ແຫຼະ ຫຼົບໄປຫຼົບມານີ້ແຫຼະພີ່ນ້ອງເອີຍ. ແລ້ວນາເຈົ້າຂອງບັດວ່າຊິໄປອັນອີ່ຫຍັງນີ້ແຫຼະ ມັນປຽກຖິ້ມແລ້ວບໍ່ຈັກນະ ມັນເຫ່ຍບໍ່ຈັກ ເບິດແລ້ວບໍ່? ໂອ້ ຫຼືວ່າມັນເຫ່ຍ ໄປ ໃກ້ຊິຮອດນາແລ້ວ ຍ່າງມາກໍດົນເຕີບແລ້ວ. ໂອ້ ຖຽງບ່າວກ້ອງຢູ່ທາງພຸ້ນ ປູ້ນ ພີ່ນ້ອງເຫັນບໍ່ ຂາວໆ ຜ້າຢາງປູໄວ້ພີ່ນ້ອງເອີຍ ເອົາຕົງນ້ຳຝົນ ພີ່ນ້ອງເອີຍ. ພາລູກສາວ ພາລູກສາວມາແຕ່ເຊົ້າພີ່ນ້ອງເອີຍ ອັດແອມໃຫ້ເພິ່ນຮູ້ຈັກເຮັດ ກໍບໍ່ໄດ້ເຮັດໜັກດອກພີ່ນ້ອງ ຖ້າວ່າເວລາເພິ່ນວ່າບໍ່ໄຫວແລ້ວກໍໃຫ້ເພິ່ນຂຶ້ນໄປຢູ່ຖຽງພີ່ນ້ອງເອີຍ ນອນຖ້າຢູ່ເປເນາະ ເຊົ້າກໍໄດ້. ເອົາ ເປີດຮົ້ວ ເປີດແຕ່ອັນລຸ່ມ ເປີດແຕ່ອັນເທິງ ເພິ່ນໄຂປະຕູພີ່ນ້ອງ ລູກສາວ ລູກສາວດຽວ ຂໍໃຫ້ເພິ່ນເກັ່ງຫັ້ນແຫຼະພີ່ນ້ອງເອີຍ ຈັກກະຕືລືລົ້ນ ບໍ່ຮຽນໜັງສືບໍ່ເກັ່ງກໍບໍ່ເປັນຫຍັງ ຂໍໃຫ້ກະຕືລືລົ້ນ ໃຫ້ຢາກເຮັດຢາກຫາ ມີຄວາມຢາກໄດ້ ຈັ່ງຊິຮັ່ງຊິມີເນາະພີ່ນ້ອງເນາະ. ຝົນກໍຄືຊິຕົກນີ້ແຫຼະພີ່ນ້ອງເອີຍ ເພາະວ່າບໍ່ໄດ້ຕົກມາຫຼາຍມື້ແຮງ ເພາະວ່ານາກໍແຫ້ງຫຼາຍພີ່ນ້ອງເອີຍ ແຫ້ງຫຼາຍແຮງ. ຈັ່ງໃດເຮົາໄປຢູ່ບໍ່? ໄປຊິຮອດຖຽງ ໄປ ຍ່າງກ່ອນພຸ້ນຕິ. ເມື່ອວານກໍຈະມາຫາໜໍ່ໄມ້ ໜໍ່ໄມ້ນີ້ພໍໄດ້ກິນພີ່ນ້ອງ ຢູ່ບ້ານເຮົາ ມັນໄດ້ກິນແຕ່ໜໍ່ໄມ້ກໍບໍ່ໄຫວເນາະພີ່ນ້ອງເນາະ. ໜໍ່ໄມ້ໜໍ່ມີ ເຫັດຮອນກໍບໍ່ຄ່ອຍໄດ້ອອກພີ່ນ້ອງ ຢູ່ບ້ານມັນເປັນປ່າ ປ່າແບບໃດບໍ່ຮູ້ ປ່າບໍ່ຄືປ່າໂຄກ ເພາະວ່າປ່າໂຄກລະເຫັດອອກພີ່ນ້ອງ ອັນນີ້ບໍ່ແມ່ນປ່າໂຄກລະເຫັດບໍ່ຄ່ອຍອອກປານໃດ ຊິໄດ້ກິນ ກິນແຕ່ໜໍ່ໄມ້ນີ້ແຫຼະ ອາຫານຫຼັກເລີຍແຫຼະ ໜໍ່ໝອກໜໍ່ໄມ້. ກະປູກະແປ້ງ ບັກຫອກບັກຫອຍ ຍັງພໍໄດ້ກິນພີ່ນ້ອງ ຕາມທົ່ງໄຮ່ທົ່ງນາຫຼາຍໆຢູ່. ນະ ມື້ນີ້ກະອອກມາທົ່ງໄຮ່ທົ່ງນາເນາະພີ່ນ້ອງເນາະ ອັບຄລິບບັນຍາກາດໃຫ້ພີ່ນ້ອງໄດ້ເບິ່ງ ວິຖີຂ້າງໄຮ່ນາ. ໂອ້ ແລ່ນກ່ອນແລ້ວພີ່ນ້ອງ ພຸ້ນ ເຊົ້າ ນາກໍເຫຼືອບໍ່ຫຼາຍໄຮ່ແລ້ວພີ່ນ້ອງເອີຍ. ມື້ນີ້ກໍດຳ ດຳສາມໄຮ່ນີ້ມັນແລ້ວ ດຳສາມໄຮ່ແລ້ວນີ້ກໍຄືສະບາຍແລ້ວພີ່ນ້ອງ ເພາະມັນກໍເຫຼືອອີກສອງໄຮ່ ສາມໄຮ່ຂ້າງໆນະ ມັນບໍ່ມີກ້າພີ່ນ້ອງ ແລ້ວມັນເປັນນານູນ ແລ້ວກໍບໍ່ມີນ້ຳອີກ ກໍເລີຍຊິບໍ່ດຳນຳເທື່ອ ຖ້າວ່າກ້າບໍ່ໄດ້ເນາະ. ເອົາ ພີ່ນ້ອງເອີຍ ດຽວບ່າວກ້ອງຮອດຖຽງ ດຽວບ່າວກ້ອງກໍຊິລົງຕັດຫາງກ້າ ແລ້ວກໍຊິຫາບກ້າຢາຍໄວ້ຖ້າເມຍ ແລ້ວກໍນ້ອງໆ ນ້ອງສາວເນາະ ບອກວ່າມາດຳຊ່ອຍກັນໃຫ້ມັນແລ້ວ. ທີແລກວ່າແມ່ເຖົ້າຊິໄດ້ໄປຊ່ອຍງານປົງສົບອັນຍາດລາວເນາະ ແຕ່ວ່າບໍ່ໄດ້ໄປພີ່ນ້ອງເອີຍ. ປານ້ອຍບໍ່? ມີບໍ່ປານ້ອຍ? ລູກກົບບໍ່ຈັກ ຮວກວ່າເຂົາເອີ້ນ. ເດ້ພີ່ນ້ອງ ເຫຼືອບໍ່ຫຼາຍ ນີ້ ເຫຼືອແຄ່ນີ້ ບ່າວກ້ອງໄຖຂາດລຽບຮ້ອຍ ໄຖກໍໄຖຈົບ ມື້ສຸດທ້າຍກໍໝຸ່ນພໍດີ ໄຖກໍໄດ້ ນາກໍຊິລົມແຂງແດ່ພີ່ນ້ອງເອີຍ. ໄຮ່ທີ່ດຳກ່ອນກໍເລີ່ມຕິງເລີ່ມໜິງແລ້ວພີ່ນ້ອງ. ໂອ້ໂຫ ໂອເຄພີ່ນ້ອງເອີຍ ຝາກຕິດຕາມເບິ່ງນຳກັນເດີພີ່ນ້ອງເອີຍ ໃຫ້ກຳລັງໃຈບ່າວກ້ອງ. ຂອບຄຸນຄັບ ສະຫວັດດີຄັບ.